ສາມ ສອງ ໜຶ່ງ ສາມ ສອງ ໜຶ່ງ ໂອ້ໂຫ ສວຍງາມ. ການບໍລິຫານງົບ 1000 USDT ເຮັດແບບໃດ? ໄປເບິ່ງວິທີນຳກັນ. ໜຶ່ງ ຄືເກົ່າ ຕັ້ງເປົ້າໝາຍກຳໄລ ຫຼືວ່າ take profit ເກັບ 10% ຂອງຕົ້ນທຶນ 1000 ເນາະ 10% ເທົ່າກັບ 100 ຫຼຽນຕໍ່ໜຶ່ງຮອບ. ເກັບມື້ໜຶ່ງປະມານສາມຮອບ ຖືວ່າເປັນຈຳນວນທີ່ຫຼາຍ. ສອງ ຕັ້ງເປົ້າໝາຍເສຍ ຫຼືວ່າ stop loss ລິມິດການພາດສູງສຸດຢູ່ທີ່ສີ່ໄມ້ຕິດ, ຄັນເສຍສີ່ໄມ້ຕິດແມ່ນຢຸດ ຫຼືວ່າ stop loss ທັນທີເນາະ. ສາເຫດທີ່ຕັ້ງຂຶ້ນມາເພື່ອປ້ອງກັນບໍ່ໃຫ້ພອດກາຍເປັນສູນໃນຕອນທີ່ຕົນເອງພາດແລ້ວຢຸດຕົນເອງບໍ່ໄດ້. ສາມ ການເດີນເງິນ. ສຳລັບການເດີນເງິນໃນງົບ 1000 USDT ເນາະ ເລີ່ມຕົ້ນເດີນຢູ່ທີ່ 55 ພາດຄູນເງິນມາເປັນ 66 ພາດຄູນເງິນມາເປັນ 133 ແລະ ໄມ້ທີສີ່ 277. ຫາກກໍລະນີທີ່ພາດສີ່ໄມ້ຕິດ ເຈົ້າຈະເສຍຢູ່ທີ່ 531 ຫຼຽນ. ສີ່ ເລືອກຕະຫຼາດທີ່ຕົນເອງຖະໜັດໃນການເທຣດ ຫຼືວ່າໃນການເຂົ້າອໍເດີ. ແນ່ນອນເນາະ ຕະຫຼາດນີ້ ຕະຫຼາດ XR Trade ມັນເປີດ 24 ຊົ່ວໂມງເນາະ ເປີດທຸກມື້ ພຽງແຕ່ມີອິນເຕີເນັດ ເຮົາກໍສາມາດເທຣດໄດ້ແລ້ວ. ໃຫ້ເທຣດໃນຕະຫຼາດທີ່ຄິດວ່າຕົນເອງເຂົ້າແລ້ວມີເປີເຊັນທີ່ຈະທຳກຳໄລໄດ້. ເຈີຕະຫຼາດສະວິງ ຕະຫຼາດບໍ່ງາມ ບໍ່ແນະນຳໃຫ້ເຂົ້າເນາະ ຖ້າວ່າເທຣດສ່ວນຕົວ. ຫ້າ ເລືອກເທັກນິກທີ່ເຂົ້າກັບຕະຫຼາດນັ້ນໆ. ແນ່ນອນ ເມື່ອເຮົາເລືອກຕະຫຼາດທີ່ເຂົ້າແລ້ວ ເຮົາກໍຕ້ອງເລືອກເທັກນິກທີ່ມັນເຂົ້າກັບຕະຫຼາດທີ່ເຮົາຈະເຂົ້າພ້ອມ. ແລະ ຫົກ ຂໍ້ທີ່ສຳຄັນທີ່ສຸດ ເທຣດຕອນທີ່ອາລົມດີ. ອັນນີ້ຄືສຳຄັນທີ່ສຸດເນາະ ອາລົມນີ້ເປັນຕົວຕັດສິນທີ່ສຳຄັນທີ່ສຸດ. ຖ້າອາລົມບໍ່ດີຫ້າມເຂົ້າເທຣດເດັດຂາດ, ຖ້າອາລົມດີລະເຂົ້າເທຣດຕາມແຜນທີ່ວາງໄວ້ໄດ້ເລີຍເນາະ. ໂອເຄ ເມື່ອເຮົາວາງແຜນເປັນທີ່ຮຽບຮ້ອຍ ຕໍ່ໄປກໍຄືເຂົ້າສູ່ການເທຣດຕົວຈິງ. ຕອນນີ້ເຂົ້າມາຢູ່ທີ່ໜ້າກະດານເທຣດຂອງ XR Trade ເປັນທີ່ຮຽບຮ້ອຍເນາະ ຢູ່ໃນໜ້າກຣາຟ Dogecoin ຄືເກົ່າ. ມື້ນີ້ເປັນຕະຫຼາດມື້ວັນອາທິດເນາະ ຖືວ່າເປັນຕະຫຼາດທີ່ມີວອລຸ່ມການຊື້ຂາຍຄ່ອນຂ້າງໜ້ອຍເນາະ ເພາະວ່າມັນເປັນຕະຫຼາດທີ່ມີແທ່ງສະເໝີຫຼາຍທີ່ສຸດເນາະ ຕະຫຼາດວັນເສົາວັນອາທິດ. ນະ ປັດຈຸບັນນີ້ເຫັນແທ່ງສະເໝີນີ້ແບບຫຼາຍແຮງເນາະ ໜຶ່ງ ສອງ ສາມ ສີ່ ຫ້າ ຫົກ ຢູ່ໃນໜ້າຈໍທີ່ໂຊຕອນນີ້ນີ້ປະມານ 20 ກວ່າແທ່ງເນາະ. ມາ ອໍເດີແລກໄປຢູ່ທີ່ 55 USDT ເນາະ. ໂອເຄ ມາ ໄມ້ແລກຂ້ອຍຈະຈັດໄປທີ່ອໍເດີຊື້ ຫຼືວ່າອໍເດີບາຍເນາະ. ເປັນຫຍັງຄືຊື້? ເພາະຕອນນີ້ນີ້ແນວໂນ້ມມັນກຳລັງຂຶ້ນ ເຫັນບໍ່? ມັນເປັນແທ່ງຂຽວຕິດຕໍ່ກັນ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເຈັດແທ່ງແລ້ວເນາະ. ແຕ່ວ່າໃນເຈັດແທ່ງນີ້ມີແທ່ງສະເໝີເຖິງສີ່ແທ່ງ, ມີແທ່ງທີ່ວ່າເປັນແທ່ງຂຽວເຕັມໆພຽງແຕ່ສາມແທ່ງ ແລະ ແທ່ງນີ້ຈະເປັນແທ່ງທີຫ້າເນາະ ທີ່ວ່າຈະ ແທ່ງທີສີ່ທີ່ຈະເປັນແທ່ງເຕັມ. ເອົາ ມາລຸ້ນນຳກັນ ອໍເດີແລກ ສາມ ສອງ ໜຶ່ງ ສວຍງາມ. ຖືວ່າອໍເດີແລກແຫກໝານໄປ ເນັ້ນໆເລີຍເນາະ. ມາ ເມື່ອວິນແລ້ວ ໄມ້ນີ້ກັບມາເດີນຢູ່ທີ່ 55 ເນາະ. ເມື່ອວິນທຸກຄັ້ງຈະເດີນສະເໝີໄປເລື້ອຍໆ. ຕອນນີ້ມັນຂຶ້ນມາໃກ້ຈະເຖິງຈຸດທີ່ເປັນຖານແນວຕ້ານ ຫຼືວ່າຈຸດທີ່ມັນເຄີຍຂຶ້ນຜ່ານມາຢູ່ດ້ານຫຼັງເນາະ. ນີ້ເລີຍເນາະ ເຫັນບໍ່? ມາ ໂອ້ ຕອນນີ້ຕ່ຳແລ້ວ ແຕ່ວ່າແຮງຊື້ຫຼາຍແບບນີ້ເນາະ ຂ້ອຍຈະຊື້ອີກຮອບໜຶ່ງ ຈັດອໍເດີຊື້ຂຶ້ນໄປອີກຮອບໜຶ່ງ. ມາລຸ້ນນຳກັນເນາະ ພໍດີມີການຫຍໍ້ລົງມາໜ້ອຍໜຶ່ງ ອາດຈະມີແຮງຊື້ຜັກດັນລາຄາຂຶ້ນໄປຕໍ່ໄດ້. ໂອເຄ ຕອນນີ້ທະລຸຂຶ້ນໄປແລ້ວເນາະ ທະລຸຂຶ້ນໄປຄ່ອນຂ້າງງາມເລີຍ. ດຽວມາລຸ້ນນຳກັນ ອໍເດີນີ້ ຖ້າວ່າອໍເດີນີ້ສາມາດປິດຂຽວໃຫ້ຂ້ອຍໄດ້ ກໍຖືວ່າຂ້ອຍຈະໄດ້ກຳໄລຕາມເປົ້າເລີຍ ພາຍໃນສອງອໍເດີເນັ້ນໆເລີຍ. ໄດ້ບໍ່? ຫົກ ຫ້າ ສີ່ ສາມ ສອງ ໜຶ່ງ ໂອ້ໂຫ ສວຍງາມ ຂຶ້ນໂຄດຍາວເລີຍເນາະ ດີດຂຶ້ນພຸ້ນນະ. ໂອ້ ຖືວ່າຈັດໄປສອງອໍເດີເນັ້ນໆ ກຳໄລເກີນເປົ້າມາເລີຍເນາະ. ເປົ້າໝາຍຢູ່ທີ່ 10% ກໍຄື 100 ຖ້ວນເນາະ ຕອນນີ້ເກີນມາ 4.5 ກໍຖືວ່າເປັນກຳໄລເພີ່ມເນາະ. ເຮົາໄປເບິ່ງປະຫວັດການເທຣດເນາະ. ມື້ນີ້ນີ້ອັດໄປສອງຄລິບເນາະ ການບໍລິຫານງົບ 900 ກັບການບໍລິຫານງົບ 1,000 ເນາະ ເຫັນບໍ່? ການບໍລິຫານງົບ 900 ຫຼຽນ ເຮົາອອກໄປສາມອອເດີເນາະ ສະເໝີ 1 ວິນ 2 ຄືກັນ. ການບໍລິຫານງົບ 1,000 ກໍຄືສອງອອເດີເນັ້ນໆເລີຍເນາະ. ຖ້າວ່າບໍ່ມີໄມ້ສະເໝີນີ້ ວິນເຣດຈະ 100% ເນາະ. ໄມ້ສະເໝີນີ້ມັນຈະຕີເປີເຊັນເປັນເປີເຊັນໄມ້ເສຍເນາະ. ມາ ເຮົາໄປເບິ່ງວິນເຣດກ່ອນ. ບໍ່ ວິນເຣດຢູ່ທີ່ 80% ເນາະ ອອກອອເດີໄປທັງໝົດໃນ 2 EP ໃນການບໍລິຫານເນາະ ຫ້າອອເດີ. ກຳໄລໃນຮອບນີ້ຢູ່ທີ່ ກຳໄລສອງຮອບລວມກັນຢູ່ທີ່ 195.7. ໂອເຄ ຖືວ່າງາມໆເລີຍເນາະ ຈັດອອເດີສອງອອເດີເນັ້ນໆເນາະ ພໍດີເຂົ້າຖືກຈັງຫວະທີ່ກຳລັງເປັນແນວໂນ້ມຂຶ້ນເນາະ ກໍຈັດໄປສອງອອເດີເນັ້ນໆເລີຍ. ຄລິບນີ້ບໍ່ໄດ້ສ້າງຂຶ້ນມາເພື່ອຊັກຊວນແຕ່ຢ່າງໃດເນາະ ເປັນການສ້າງຂຶ້ນມາເພື່ອໃຫ້ແນວທາງສຳລັບມືໃໝ່ ຫຼືວ່າຄົນເກົ່າທີ່ບໍ່ຮູ້ຈັກການບໍລິຫານເນາະ ສາມາດເບິ່ງຄລິບນີ້ເປັນກໍລະນີສຶກສາໄດ້. ສຸດທ້າຍ ທຸກໆການລົງທຶນມີຄວາມສ່ຽງ, ໃຜທີ່ຍອມຮັບຄວາມສ່ຽງບໍ່ໄດ້ ຂ້ອຍບໍ່ແນະນຳໃຫ້ເຂົ້າມາໃນວົງການນີ້ ເພາະວ່າຄວາມສ່ຽງສູງແຮງເນາະ. ສຶກສາດີໆກ່ອນລົງທຶນເນາະ. ສຳລັບຄລິບນີ້ ບາຍບາຍ.